ຂົ້າສູ່ລາຍການ 11 ເທບອີກຄັ້ງໜຶ່ງເນາະ. ຕອນນີ້ແມ່ນຊົ່ວໂມງທີ່ວ່າໄດ້ເລີກຮຽນແລ້ວ ເຮົາຈະໄປສຳພາດນັກຮຽນທີ່ວ່າເຂົາເຈົ້າໄດ້ມາຮຽນມື້ນີ້ເນາະ ຮູ້ສຶກຈັ່ງໃດ. ເຈົ້າ ແລ້ວຕອນນີ້ເຮົາໄດ້ມາເຈີກັບນ້ອງເນາະ ເບິ່ງທົ່ວໄປເນາະ ເດັກນ້ອຍກຳລັງກັບບ້ານເນາະ. ຕອນນີ້ເຮົາຈະມາສຳພາດນ້ອງເລີຍ. ສະບາຍດີ. ສະບາຍດີ. ເຈົ້າ ຮຽນຫ້ອງໃດ ແລະ ແນະນຳໂຕແດ່. ຮຽນຢູ່ຫ້ອງ ມ.5. ນ້ອງຊື່ຫຍັງ? ນ້ອງເສນາວິນ. ເສນາວິນເນາະ ຊື່ຫຼິ້ນບໍ່ລະ? ຊື່ເສ. ເຈົ້າ ຊື່ເສເນາະ. ເປັນຈັ່ງໃດ ຮູ້ສຶກຈັ່ງໃດທີ່ວ່າໄດ້ມາຮຽນຢູ່ນີ້? ຮູ້ສຶກວ່າຮຽນນີ້ກະສະອາດງາມຕາ. ສະອາດເນາະ. ເຈົ້າ ແລ້ວຜ່ານການຮຽນມາມື້ນີ້ຫັ້ນ ນ້ອງຮູ້ສຶກວ່ານ້ອງມັກວິຊາໃດ? ກະຮູ້ສຶກມັກວິຊາເຄມີ. ເຄມີ. ເຈົ້າ ເປັນຈັ່ງໃດ ບໍ່ຍາກຫຼາຍຫວາ? ຄືວ່າເອື້ອຍຮຽນນີ້ແບບວ່າໜັກຫຼາຍເຕີບ. ແຕ່ຕ້ອງຝຶກຝົນມາຫຼອມຫຼາຍ ແຕ່ວ່າເຮົາແຕ່ກໍມັກ. ເຈົ້າ ເຈົ້າ ນັ້ນກໍແມ່ນການສຳພາດຂອງນ້ອງນັກຮຽນຊັ້ນ ມ.5 ເນາະ. ບັດນີ້ເຮົາຊິໄປຊອກນ້ອງນັກຮຽນໃໝ່ເນາະ. ເຈົ້າ ແລ້ວຕອນນີ້ກໍຮູ້ສຶກວ່າແດດຈະຮ້ອນແລ້ວເນາະ. ອັນນີ້ຄືສະຖານີລົງໄປແລ້ວ ຝາກລົດຢູ່ເນາະ. ຕອນນີ້ຄືສະຖານີລົດນັກຮຽນ. ເຈົ້າ ສະບາຍດີ. ເດ້ ເຈີແລ້ວນ້ອງນັກຮຽນ. ມາ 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 ໃຫ້ແນະນຳໂຕແດ່. ເຈົ້າ ຕອນນີ້ໄດ້ມາເຈີແລ້ວເນາະ. ນັກຮຽນຫ້ອງໃດ ແນະນຳໂຕເລີຍ. ຫ້ອງ ມ.4 ຫົວ ຫ້ອງ ມ.4. ເປັນຈັ່ງໃດ ຮູ້ສຶກຈັ່ງໃດທີ່ວ່າຮຽນໄປມື້ນີ້ ເມື່ອຍບໍ່ກັບການຮຽນ? ເມື່ອຍ. ຫຼັງຈາກເລີກຮຽນແລ້ວໄປໃສຕໍ່? ເລາະຫຼິ້ນ. ແບບບໍ່ມີການຄິດສ້າງສັນຫຍັງເລີຍເນາະ. ບໍ່ໄດ້ຊອບເຕະບານຫຍັງຫວາ? ຊອບເຕະບານ. ອັນນີ້ເນາະ ຄືນັກກິລາຂອງໂຮງຮຽນເຮົາເນາະ ທີ່ວ່າໄດ້ໄປແຂ່ງຂັນຢູ່ທີ່ຂັ້ນເມືອງ ແລ້ວໄດ້ເຂົ້າຮອບມາໃນການແຂ່ງຂັນຄັ້ງນີ້. ແລ້ວຈະໄປແຂ່ງຂັນທີ່ໃດ? ໄປ. ເຈົ້າ ແລະການແຂ່ງຂັນທີ່ວ່ານ້ອງຈະໄປເຕະບານອີກຄັ້ງໜຶ່ງແມ່ນຈະໄປມື້ອື່ນຕອນບ່າຍເນາະ. ຖ້າຜູ້ໃດຢາກໄປຊົມໄປເຊຍກໍໄປໄດ້ເນາະ ທີ່ເດີ່ນເຕະບານຕົ້ນໂພເນາະ ຢູ່ທີ່ເມືອງໂພນໂຮງ ແຂວງວຽງຈັນ. ຕອນນີ້ເນາະ ເຮົາໄດ້ມາຢູ່ທີ່ໜ້າຫ້ອງຂອງຫ້ອງອາຈານອຸໄລ. ສະບາຍດີອາຈານ. ສະບາຍດີ. ເປັນຈັ່ງໃດ ເຮັດອີ່ຫຍັງຢູ່ນີ້? ພາເດັກນ້ອຍມາສວນດອກໄມ້ເນາະ. ເຮັດສວນດອກໄມ້. ຂໍຖາມອາຈານໜ້ອຍໜຶ່ງ. ໜຶ່ງ ສອງ ສາມ ດອກໄມ້ກໍມີຫຼາຍເດີ ຫຼາຍກະດາກະດໍເນາະ. ເຈົ້າ ຂອບໃຈເດີ. ເຈົ້າ ແລ້ວຕອນນີ້ເນາະ ຂ້າພະເຈົ້າຈະນຳພາໄປເລາະເບິ່ງຫ້ອງທີ່ນ້ອງໆມີກິດຈະກຳທີ່ວ່າຈະແຂ່ງຂັນສິລະປະເນາະ. ຕອນນີ້ເຮົາກໍໄດ້ເດີນທາງມາຮອດແລ້ວເນາະ. ເດີນທາງມາເປັນຫຼາຍເປັນນາທີນີ້ ປະມານ 10 ນາທີເນາະ. ເຮົາຈະນຳພາໄປເບິ່ງກັນ ຜູ້ທີ່ວ່າສາມາດເຕັ້ນໄດ້ເກັ່ງທີ່ສຸດພາຍໃນໂຮງຮຽນໂພໄຊຂອງເຮົາເລີຍເນາະ. ນຳມາ ນຳມາ. ເຈົ້າ ແລ້ວຕອນນີ້ໄດ້ມາພົບແລ້ວເນາະ ນ້ອງນີ້ມານຳເນາະ ນ້ອງຮຽນຢູ່ຫ້ອງ ມ.4 3 ເນາະ. ນ້ອງນີ້ ໃຫ້ນ້ອງແນະນຳໂຕເປັນທາງການໜ້ອຍໜຶ່ງ. ປັດຈຸບັນກໍຢູ່ບ້ານໄຊ. ເຈົ້າ ໄດ້ຍິນວ່າຄົນໂຮງຮຽນນີ້ແບບວ່າເຕັ້ນເກັ່ງກວ່າໝູ່ແມ່ນບໍ່? ພໍໄດ້ ພໍໄດ້ບໍ່? ພໍໄດ້ຢູ່. ພໍໄດ້ບໍ່? ພໍໄດ້ບໍ່? ພໍໄດ້ຢູ່. ຢາກໃຫ້ໝູ່ເຕັ້ນໃຫ້ເບິ່ງບໍ່? ສາທິດເນາະ. ເອົາເພງຫຍັງມາ? ລອງເບິ່ງ ລອງເບິ່ງ. ຖ້າພ້ອມແລ້ວ ເຮົາຊົມກັນເລີຍ. ແລະນີ້ກໍເປັນນ້ອງກີໂຕ້ເນາະ ຢູ່ໃນໂຮງຮຽນ ມ.2 ໂພນໄຊຂອງເຮົາ ທີ່ສາມາດເຕັ້ນໄດ້.